ສະບາຍດີເນາະພີ່ນ້ອງ FC ເນາະ, ມື້ນີ້ຫຼ້າຊິພາໄປທາງໃດເນາະ? ມື້ນີ້ຂໍຕ້ອນຮັບເຂົ້າສູ່ຊ່ອງອີຫຼ້າພາໄປເນາະ. ໄປ ເຮົາຊິໄປໃສ? ເອົາ ນ້ຳລາວໃສເລີຍເດ້. ອັນເຮົາຄືບໍ່ໄດ້ ສອງເທື່ອເຈາະແລ້ວ. ໃສແລ້ວເດ້ນີ້. ອັນນີ້ຍັງບໍ່ໄດ້ຊ້ຳ. ເຮົາຊິໄປທາງໃດ? ນ້ຳເຂົາເຈົ້າຫາເຈາະເທື່ອດຽວໄດ້, ຫຼ້າຫາເຈາະສອງເທື່ອແລ້ວ, ເສຍເງິນສອງເທື່ອແລ້ວ ກະຍັງບໍ່ໄດ້. ຊິໄດ້ເຈາະອີກເທື່ອສາມບາດນີ້ ນ້ຳບາດານຫັ້ນນະ. ເດ້ ບໍ່ໄດ້ອອກ ຈັກໝົ່ນອອກທາງໃດມື້ຄືນນີ້ ບຸປ່າບຸດົງ. ເອົາ ເຮົາເລີຍແລ້ວ. ໂອ້ຍ ຫາ ລົດເຈົ້າຂອງລາວມາພີ່ນ້ອງ ເຮົາຊິໄດ້ຢູ່. ເອົາ ຕາກ້ອງກໍ ມາ ມາ ມາ. ໂອ້ຍ ຕາຍແລ້ວ ຮັກນ້ຳລາວຮັກໃສ ຮັກເຮົານີ້. ໂອເຄ ລາວບໍ່ຢູ່ ເຮົາຕ້ອງມາລັກເນາະ. ຄັນລາວຢູ່ແລ້ວເຮົາບໍ່ລັກ ລາວ ເບິ່ງໄປເດີໃນຄລິບ. ເຈົ້າຂອງລາວບໍ່ມາ ໃຄດອກ ຢາກໝາກຫຸ່ງໂຕໃດບິດເອົາໂລດ ເພາະວ່າລາວບໍ່ຮ້າຍແດ່ຫັ້ນນະ. ມັກຕົ້ນໃດໝາຍຕາໄວ້. ເອົ້າ ລາວຢູ່ພໍດີ ອາຊິເຮັດນະ ບໍ່ໄດ້ແລ້ວ. ສຸກໄຊຖືກປັບໃໝຫຼາຍເທົ່າຢູ່ ເພາະວ່າເຮົາມາກັນສອງຄົນເດ້ ຢູ່ນີ້ຜູ້ໜຶ່ງເນາະ ຢູ່ໃນທ້ອງຜູ້ໜຶ່ງເນາະ. ໂອ້ຍ ຕາຍແລ້ວບາດນີ້ ອຸດສ່າວ່າຊິມາລັກໝາກຫຸ່ງລາວ ກັບລັກໜໍ່ໄມ້ລາວ ເຮັດແນວໃດເດ້ບາດນີ້. ປ້າ ຕົ້ນນະໜໍ່ບັກໃຫຍ່ໜຶ່ງ ຂຶ້ນຄັກຂຶ້ນແນ່ ຢາກກິນແກງພໍດີເລີຍນະ. ໂອ້ ບໍ່ເລະ ເອົາໄວ້ໃຫ້ມັນຂຶ້ນນະ. ເດ້ ສ່ຳນີ້ກໍເຫຼືອກິນແຫຼະ. ປູ ປ້າ ພີ່ນ້ອງ ອັນນີ້ເຂົາເອີ້ນໜໍ່ໄມ້ຫຍັງເກາະ? ໜໍ່ໄມ້ກິນຊຸມ ບໍ່ແມ່ນໜໍ່ໄມ້ໄທບ້ານເນາະ. ປ້າ ພີ່ນ້ອງ ອັນນີ້ແຫຼະຄືການມາລັກເນາະ ເຮົາບໍ່ໄດ້ປູກເອງເດ້ ບໍ່ແມ່ນ ເຮົາກໍປູກຄືກັນ ແຕ່ມັນບໍ່ເປັນຫັ້ນນະ. ໂອ້ຍ ຕາຍ ຂໍແດ່ເດີ ໜໍ່ໄມ້ເດີ ເຈົ້າຂອງທາງໃດເນາະ ຂໍໜໍ່ໄມ້ແດ່ເດີ. ໄດ້ແລ້ວໜຶ່ງອັນ. ຢ່າຖືກປັບໃໝຫຼາຍເທົ່າຢູ່ ເຮົາມາກັນສອງຄົນເດ້ມື້ນີ້ເນາະ ລວມທັງຕາກ້ອງກໍພໍດີສາມເນາະ. ເຮົາບໍ່ໄດ້ປູກເດ້ ເຮົາຕ້ອງມາຂໍລາວ. ຊ່ວງນີ້ກໍຍາມແລ້ງເນາະ ກໍຊິຫາໜໍ່ໄມ້ແບບລຳບາກແດ່ຫັ້ນນະພີ່ນ້ອງ. ໂອ້ຍເນາະ ເຮັດໄດ້ອັນນີ້ຫະ ເບິ່ງແນ່ໜໍ່ນີ້ຫາກະປົ່ງຂຶ້ນນີ້ ໃຫ້ມັນປົ່ງຄືຊາກະຕໍມັນນີ້ນະ ໃຫ້ມັນໃຫຍ່ເນາະ ກະຕໍມັນນີ້ເນາະ. ລາວຫົດນ້ຳພໍດີໜ້ອຍດຽວເນາະ ອັນນີ້ຫະ. ປາດ ພີ່ນ້ອງ ອັນນີ້ເຂົາເອີ້ນວ່າອຸດົມສົມບູນ ເຮົາກໍໄດ້ຫຼາຍອັນແລ້ວ. ນີ້ໆ ເຂົ້າມາ ນີ້ ນີ້ ແໜງສ່ຳນີ້ພໍດີແກງແຊບ. ເຮົາກໍຊິລົງໄປຊື້ເຄື່ອງແກງຢູ່ຕະຫຼາດ ເຮົາຊິແກງໜໍ່ໄມ້ ແຕ່ວ່າປ້າເພິ່ນກິນນຳບໍ່ໄດ້ນະ ເພິ່ນກິນປາແດກບໍ່ໄດ້ ເພິ່ນຄະລຳປາແດກເນາະ ມີແຕ່ຫຼ້າແລະກະນ້ອງ. ນີ້ ແຕ່ວ່າຕົ້ມເຮັດແຈ່ວກໍແຊບ. ຢູ່ໃສລະບາດນີ້ເຮີ້ຍ? ຂ້ອຍກໍຕາລາຍເລີຍ. ປ້າ ລາວຊິໃຫ້ຢູ່ບໍ່? ໜໍ່ໃຫຍ່ນະນີ້ ສຽມກໍມີ. ເອົາສຽມສັບເອົານີ້ໄດ້ ແຕ່ວ່າລາວຊິປາດໃຫ້ບໍ່? ເອີ້ນເຈົ້າຂອງລາວມາກ່ອນ ເຮົາບໍ່ກ້າເອົາ ເພາະວ່າເປັນຄົນຂີ້ເກງໃຈຄົນຫັ້ນນະ ຂະໜາດເກງໃຈເດ້ນີ້. ຄັນບໍ່ເກງໃຈນີ້ ໂອ້ຍ ໝົດຫຼາຍກວ່ານີ້. ຫາກຢູ່ພຸ້ນກໍມີໜໍ່ບັກໃຫຍ່ໜຶ່ງລາວວ່າເນາະ. ໃສລາວວ່າ ທາງເທິງກໍມີ ເຮົາແນມຄືບໍ່ເຫັນ. ເຮັດບັງຄະລາມໄດ້ຢູ່ບໍ່ໄມ້ນີ້? ນີ້ຢາກໃຫ້ລາວຕັດນີ້ ຕັດນີ້ ມັນກໍຊິແຕກອອກໜໍ່ຫັ້ນນະ ແໜງຫັ້ນນະ. ຄວາມຈິງໜໍ່ໄມ້ພວກນີ້ແຕກອອກ. ອ້າຍ ມາເອົາໃຫ້ແດ່ແມ່ ໜໍ່ມັນນີ້ ເຮັດບໍ່ເປັນ. ບໍ່ແລ້ວ ເຮົາມາລັກຍັງບໍ່ໄດ້ ບໍ່ພໍຫຍັງເດ້ ໃຫ້ເຈົ້າຂອງລາວມາເອົາໃຫ້ພ້ອມເດ້. ເວົ້າອີ່ຫຼີໄດ໋ນີ້ຫະ ນີ້ ປູດໆຢູ່ໜໍ່ບັກໃຫຍ່ໜຶ່ງເຮີ້ຍ ນີ້ນະ. ໂອ້ຍ ໜໍ່ໄມ້ອີ່ຫຍັງອັນນີ້ຫະ ເຮັດວ່າຕາແຊບແທ້. ກະອັນໜໍ່ທາງພຸ້ນກໍມີເດ້ ຊິພາໄປເບິ່ງເນາະ. ໃຫ້ເຈົ້າຂອງລາວມາຕັດໃຫ້. ເຮົາຊິພາໄປເບິ່ງທາງພຸ້ນ ພາໄປເບິ່ງອີກອັນກໍໜຶ່ງເດີ ມັນສູງໆ ຍ່າງມາ. ລະວັງງົວເຂົ້າມາ ສົງໄສມັນກິນອ້ອຍລາວຈົນໝົດ. ນີ້ ປ້າ ອັນນີ້ໜໍ່ໄມ້ພຽງນີ້ຫາ ນີ້ຊົງຊິແຊບ ໜໍ່ໄມ້ອັນນີ້ຫາ ໜໍ່ໄມ້ອີ່ຫຍັງກໍຄືກັນບໍ່? ຜູ້ໃດຮູ້ແດ່ ຄືກັນເດ້ເນາະ. ຜູ້ໃດຢູ່ຄຸຫະ ບໍ່ໄດ້ເອົາມາແກງບໍ? ເຮົາຫາປູກຫຍັງບໍ່ເປັນຊ້ຳ ແລະຢານາງເຮົາກໍບໍ່ຍາກ ຢານາງເຮົາກໍບໍ່ໄດ້ຊື້ ສວດໆ ເອົາໂລດຊີ້ນະ. ມີຜັກໝາກອຶເດ້ ຜັກໝາກອຶຢູ່ສວນຫັ້ນມີຢູ່ ພໍດີເລີຍ. ມື້ນັ້ນງົວເຂົາມາກິນອ້ອຍບໍ? ເອົາໜໍ່ນີ້ບໍ່ ເອົາໜໍ່ສູງ ບໍ່ ເອົາໜໍ່ນັ້ນແຫຼະ ໜໍ່ສູງເອົາໄວ້ໃຫ້ມັນເປັນໄມ້ຊະ ມັນແຮງຈັກອັນ ນັບກໍໄດ້ ເຫຼືອເຟືອເລີຍຫະ. ຢູ່ເທິງພຸ້ນກໍມີເນາະ ອັນແໜງອັນນັ້ນມັນຫັ້ນນະ ຮະ ຄັນແມ່ນຕັດອັນນີ້ກໍຈັກວ່າໄດ້ອ້າຍ ມັນບໍ່ມີເວລາຕັດ ຕັດທ່ອນເອົາຫັ້ນນະ. ໝໍຕ້ອມບອກຢູ່ ຕັດໄໝ? ໝໍຕ້ອມມັນ ຜູ້ລະມາຮ້ອງເພງນີ້ ຕັດທ່ອນໆ ກັນຫະ. ພໍບໍ່ໜໍ່ດຽວ? ພໍແລ້ວ ຮອດຫຼາຍເລີຍ ຂອບໃຈອ້າຍ. ມື້ນະເຈົ້າ ມື້ກ່ອນຫາເຈົ້າມາຫຸງກົກໄດ້ໃຫ້ ຄືວ່າແຊບແທ້ ຕຳກອບໆ ນີ້ຕົ້ນນີ້ ບໍ? ມັນເຫີມ ມັນກອບໄດ໋ ມື້ກ່ອນໆ ມື້ເຮົາບໍ່ຢູ່ຫັ້ນນະ. ຕົ້ນເທົ່ານັ້ນພຸ້ນ ຕົ້ນກ້ານແຫຼະໆນະ. ແຕ່ວ່າມື້ວານກ່ອນຫຼານມາຂໍນຳຫາ ມັນກະກອບຢູ່ ຫາກມັນບໍ່ແຊບ ມັນບໍ່ແບບ ບໍ່ຄືດຳເນີນຫັ້ນນະ. ແຕ່ກ່ອນໆນັ້ນອີກນະ ເຮົາບໍ່ຢູ່ຫັ້ນນະ. ສຸດແລ້ວກໍລັກໜໍ່ໄມ້ບໍ່ພໍເນາະພີ່ນ້ອງ. ເອົາ ກິນຂອງລັກມັນຈັ່ງແຊບ ລັກແບບຂໍ. ລາວວ່າ ບໍ່ເກັບບໍ່ໝາກເຜັດນີ້ ຄັນບໍ່ເກັບແລ້ວເຮົາເກັບເດ້. ເດ້ ເຂົາເອີ້ນໝາກເຜັດຫຍັງ ຫາກຂອງເຮົາມັນຊິໜ່ວຍໃຫຍ່ງາມກວ່ານີ້ເນາະ ຂອງລາວມັນໜ່ວຍນ້ອຍໆ ມັນແດງລະເດ້. ເຮົາກະ ມື້ນີ້ເຮົາຫາລັກ ມື້ວານນີ້ໄປລັກໝາກມ່ວງກັບໝາກແງວ ມື້ນີ້ເຮົາມາລັກອັນນີ້. ໂອ້ຍ ລາຍການພາລັກເດ້ນີ້ ລັກກັບເຈົ້າຂອງສວນຕ້ອງຢູ່ໄດ໋ ຄັນເຈົ້າຂອງສວນບໍ່ຢູ່ບໍ່ໄດ້ ລັກບໍ່ໄດ້ເດ້ ຕຳຫຼວດຈັບເລີຍ. ເຂົາລົງມາຫຶບຫັບຫຶບຫັບເລີຍ ບໍ່ທັນເລີຍ. ລັກຂອງສວນນີ້ກໍຜິດກົດໝາຍເດ້ ຢູ່ລາວຈັບເຂົ້າຄຸກໄດ້ ແຕ່ນີ້ເຮົາລັກແບບເຈົ້າຂອງລາວຢູ່ຫັ້ນນະ. ມັນໜ່ວຍນ້ອຍເນາະ ມັນຂາດຝຸ່ນບໍ່ ຫຼືສານເຄມີ? ຮະ ບໍ່ ຢາກຄ້າຍໆຄືໝາກພິກອັນນີ້ບໍ່? ໄປທາງໃດເດ? ໄດ້ຫຼາຍຢ່າງແຫຼະມື້ນີ້ຮະ. ຂ່າລາວກໍເປັນດອກ ດອກຂ່ານີ້ກໍຕົ້ມລວກແຊບຈ້ຳແຈ່ວ ແຕ່ວ່າເຮົາບໍ່ເອົາຫຼາຍຢ່າງເນາະ. ໝາກຫຸ່ງໜ່ວຍນີ້ເຊື່ອບໍ່ວ່າ ປ້າ ບັກໃຫຍ່ໜຶ່ງເດ້ ເຫັນບໍ່? ໃຫຍ່ກວ່າໜ້າຫຼາຍ ໃຫຍ່ອີ່ຫຼີພຸ້ນ. ປ້າ ມັນບັກໃຫຍ່ໜຶ່ງ ຄັນບາດມັນສຸກເດີ ເຮົາກໍຊິມາຂໍກິນນຳລາວເນາະ. ຕອນນັ້ນລູກເຮົາກໍຄືຊິແລ່ນໄດ້ເລີຍເນາະ. ພໍແລ້ວອ້າຍ ຂອບໃຈຫຼາຍໆ. ແຊບ ບັກຫຸ່ງຕົ້ນນະຫາ ກອບໆ ຕົ້ນໄດ້ຫາ ຕົວດຳໆ ກ້ານດຳສອງຕົ້ນ ກ້ານດຳສອງຕົ້ນ. ນີ້ ກ້ານດຳສອງຕົ້ນ. ໂອ້ ມັນກອບຄັກອີ່ຫຼີ. ແຕ່ໂຕເຈົ້າໃຫ້ມື້ວານນີ້ຫາ ມັນຢາກແຂງ ມັນຢາກໜຽວ ຢາກແຂງ. ຕຳບໍ່ຄັກປານໃດ. ຄືຖາມສອງຕົ້ນແລ້ວວະ ໝາຍຕາໄວ້ ໝາຍຕາໄວ້. ລຸ້ນນີ້ເຮົາບໍ່ມີການປູກເກີດຂຶ້ນນະ ເຮົາມາລັກຢ່າງດຽວ. ເອົາ ໄປຖ້າເບິ່ງເນາະ ໄປບັດແກງແລ້ວ ແລ້ວຊິເອົາໃຫ້ພໍ່ໆແມ່ໆເບິ່ງອີກເນາະ ວ່າເປັນຈັ່ງໃດ ແຊບບໍ່. ໄປ ໄປ. ອ້າວ ວ່າຊິເມືອເຮືອນ ບໍ່ໄດ້ເມືອຊ້ຳບາດນີ້. ລ່າສຸດເຫັນຜັກຄະລາວມາຖາມ ມາລັກຜັກຄະລາວຕໍ່ເນາະ. ໄດ້ເປັ່ງນຳລາວນີ້ໃສ່ອັນນີ້ ດີກວ່າລາວເປັ່ງຖິ້ມລະວະ ດີກວ່າລາວເປັ່ງຖິ້ມ. ອ້າຍອະ ມື້ກ່ອນໃຫ້ເຮົາມາຕະກວດ ເຮົາຍັງບໍ່ໄດ້ ເຮົາກໍຊິຕັດຢູ່ໄດ໋ ໃນເຮືອນກໍມີຢູ່ກົກໜຶ່ງ. ເຂົາວ່າຕັດ ແຮ່ງຕັດຫຼາຍແລ້ວມັນແຕກບໍ? ຢູ່ເຮືອນຫັ້ນມີຢູ່ກົກໜຶ່ງເດ້ນີ້ ໄດ້ຕັດ ມັນກໍແຕກ. ຢູ່ເຮືອນນະ ແຈ້ນະ ຍັງຊິໄປເອົາຢູ່ ເຂົ້າມື້ນີ້ເດ້ນີ້ ແມ່ນບໍ່? ຢາກໃຫ້ມັນແຕກ. ເອົາພໍໃສ່ຫອມໆ. ຍອດຂ້ອຍເຮັດມື້ກ່ອນ ມື້ກວດຈະໄຖ. ເຈົ້າຕ້ອງປິດນ້ຳກ່ອນພໍ່ເອີຍ ຄັນບໍ່ປິດນ້ຳຫາບໍ່ໄດ້ ຢ້ານອັນທໍ່ໃຫ້ມັນບາດມື ບໍ່ແມ່ນຫຍັງດອກ ມັນແຮງ ໄດ້ດັນ. ນີ້ຜັກຄະກໍໄດ້ ເຫັນບໍ່? ອັນນີ້ ໃຈອ້າຍ ປ້າ ຫົວຊິງໄຄກ່ອນນີ້ງາມອີ່ຫຼີ ບໍ່ໃຈດີແລ້ວ ມີຈີ້ລາວໂລດແຫຼະ ມາແລ້ວເນາະ. ມາ ເມືອກັບກ່ອນພີ່ນ້ອງ ດຽວພໍ້ກັນເນາະ ບັດແກງແລ້ວເດີ ບາຍບາຍ. ຂອບໃຈ ຝາກຕິດຕາມຊ່ອງຫຼ້າລຳລະຄອນ Official ແດ່ເດີ ບາຍບາຍ.